ບ່ອນໜຶ່ງອີກ. ຝົນຊິຕົກແບບນີ້ແຫຼະ. ນີ້ເຮົາຊິເລີ່ມໃສ່ຜົງຊູລົດ. ໂອ້ ຢຸດ. ນີ້ ສ່ວນອັນນີ້ກໍຄືໝົກ. ມາກິນເຂົ້າທ່ຽງ. ສະບາຍດີເໝິດໝູ່ສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປໍ. ຕອນເຊົ້າມື້ນີ້ກະຄືເກົ່າ ໄປໄຮ່ຄືເກົ່າເນາະທຸກຄົນ. ຕອນນີ້ກະເຮົາມາຮອດໄຮ່ 7 ໂມງ, ອອກມາແຕ່ເຮືອນ 5 ໂມງ ເພາະວ່າເຮົາລຸກແຕ່ເຊົ້າໆ ໄປສອງຄົນກັບເມຍ, ບໍ່ຮູ້ວ່າພວກພີ່ເອື້ອຍຊິມາ. ຕຽງຂອງເຮົາບໍ່ເຄີຍໄປນອນເນາະ ເພາະວ່າເຮົາກໍບໍ່ກ້າໄປນອນຄົນດຽວ. ໂອ້ ຄືຊິແມ່ນພວກພີ່ເອື້ອຍມາກ່ອນ, ເຮົາກໍຍັງບໍ່ທັນຮູ້. ປາດ ພໍ່ແມ່ພີ່ນ້ອງເອີຍ, ໂອ້ ບັນຍາກາດຍາມເຊົ້າເນາະ. ປາດ ທຸກຄົນ ນີ້ ແມງປິງປອງເຂົາເອີ້ນ, ເຮົາກໍບໍ່ຮູ້ ຫຼືວ່າແມງປິງປອງ ໂຕມັນກິນບ່ອນແຄມເນາະ. ໂອ້ ຈີ່ຫຍັງ? ໂອ້ ນີ້ ຈັກກະຈັ່ນທີ່ເຮົາເກັບໄດ້ແຕ່ຕາມທາງ. ມື້ນີ້ນີ້ບັນຍາກາດຄ່ອນຂ້າງດີ. ໂອ້ ທີ່ແທ້ເອື້ອຍໃຜເພິ່ນມາກ່ອນ, ເຮົາມາຕາມຫຼັງສຸດເລີຍ. ສົງໄສເພິ່ນນີ້ມາໄວຂະໜາດ. ຈັກລູກສາວເພິ່ນຈະຊິໄປຫຼືບໍ່. ມື້ວານນີ້ລູກສາວເພິ່ນກໍໄປເນາະ, ແຕ່ວ່າມື້ນີ້ຄືຊິບໍ່ໄດ້ໄປ ເພາະວ່າບໍ່ເຫັນຫຼານຂອງເຮົາ ຫຼານສາວ. ພໍ່ແມ່ພີ່ນ້ອງເອີຍ, ບັນຍາກາດທາງນີ້ນີ້ຄ່ອນຂ້າງເຕັມແຕ່ໝອກລົງມາ. ນີ້ ເຮົາບໍ່ຄ່ອຍເຫັນປ່າເນາະ. ໂອ້ ເພາະວ່າໄຮ່ຂອງເຮົາປີນີ້ກະສຸດຫູສຸດຕາ, ເຮົາເບິ່ງຄວາມກວ້າງຮອດທາງ, ແຕ່ວ່າບໍ່ຮູ້ວ່າຮອດຍາມເຮົາກ່ຽວ ເຮົາຊິໄດ້ກິນຫຼືບໍ່. ຖ້າວ່າຝົນຕົກຕະຫຼອດກໍຄືຊິງາມຢູ່ເຂົ້າຂອງເຮົາ, ຄັນວ່າຝົນບໍ່ຄ່ອຍຕົກ ອາດຈະບໍ່ຄ່ອຍງາມ. ບາງບ່ອນກໍມີມັນເກີດ, ບາງບ່ອນກໍບໍ່ມີເນາະ. ນີ້ ຄືແບບນີ້ແຫຼະ ມັນຕາຍ. ນີ້ ປາດ ຫຼືວ່າແບບຕອນເຮົາສັກນີ້ ຝົນບໍ່ຕົກ ບັດມັນເກີດມາ ເພາະວ່າມັນຮ້ອນຢູ່ໃນດິນ. ມັນກໍເລີຍອາດຈະຕາຍໄດ້ເນາະ. ຖ້າຄັນແຫຼະ ມີພີ່ໆຄົນໜຶ່ງຖາມວ່າ ໃຫ້ບ່າວເປືອກກັບບ່າວປອກແປະກັນຫຼືບໍ່? ຊິວ່າແປະກັນກໍບໍ່ແມ່ນເນາະ ເຮົາຂ້າມອີກດອນໜຶ່ງ ຂ້າມດອນທີ່ມີປານີ້ ແລ້ວກະຍ່າງໄປພຸ້ນອີກ ຂຶ້ນຄອຍ ແລ້ວກະຮອດໄຮ່ບ່າວເປືອກ ຫຼືວ່າກັບຊາວບ້ານ. ສ່ວນຫຼາຍທີ່ເຂົ້າທາງເບື້ອງນີ້ກໍຈະເປັນພໍ່ເຖົ້າຂອງບ່າວເປືອກ ຈະມີລຸງລຸ່ມ ແລະ ເອື້ອຍຂອງເຮົາ ເອື້ອຍບໍ່ຄ່ອຍຄີງປານໃດ. ຄັນວ່າເຮົາຍ່າງຂຶ້ນຄອຍກະຍັງດົນອີກ ສ່ຳສາຊິສຸດໄຮ່ຂອງເຮົາ ເພາະວ່າກາຍທີ່ເຮົາເຫັນໝອກອີກ ໄຮ່ຂອງເຮົາຍັງຍາວຢູ່ທຸກຄົນ. ດຽວບ່າວປອກຊິຂຶ້ນໄປຖ່າຍແຕ່ເທິງເລີຍ ໃຫ້ມັນເຫັນເບິດເລີຍເນາະ. ໂອ້ ຄືວ່ານີ້ ແຖວນີ້ນີ້ ຫຍ້າແຄມກັບຍອດຜັກກູດປ່ານີ້ແຫຼະ ບາງຄົນເຂົາວ່າເຂົາກິນ ອັນນີ້. ໂອ້ ເຫັດລະໂງກເນາະ ນີ້. ໂອ້ ແຕ່ວ່າມັນເນົ່າແລ້ວ ເພາະວ່າເຮົາກໍບໍ່ໄດ້ໄປເກັບ. ພຸ້ນ ຮອດຫັ້ນແຫຼະ ຈຳປາທີ່ເຮົາເຫັນກົກໄມ້ເນາະ ຮອດນັ້ນແຫຼະ ໄຮ່ຂອງເຮົາສຸດແລ້ວ. ນີ້ ໂອ້ ໂອ້ ລົງລຸ່ມກະຄືຈຳຫ້ວຍໂຕນັ້ນ ສຸດໄຮ່ຂອງເຮົາ. ນີ້ ໂອ້ ພຸ້ນ ຫຼັງຖຽງອີກ ກາຍໄປໜ້ອຍໜຶ່ງ ແຕ່ວ່າຍັງຫຼາຍ ກະຄືບ່ອນທີ່ເຮົາເຫັນປານີ້ແຫຼະ ສຸດໄຮ່. ຫຍ້າອອກມາຫຼາຍຢູ່. ໂອ້ໂຫ ເຕັມເລີຍ. ເຂົ້ານີ້ເຮົາບໍ່ຄ່ອຍເຫັນ. ນີ້ພໍ່ແມ່ພີ່ນ້ອງ ປາດ ເຫັດແດງໆ ຊິວ່າກະເຫັດລະໂງກເນາະ ຄົນໄທເອີ້ນ ເຮົາ ຄືຊິແມ່ນຄົນລາວກະຄືແບບນັ້ນຄືກັນ. ນີ້ ດອກບານໆ ໂອ້ ພໍໄດ້ແກງຢູ່ ຄັນເລາະໄປເກັບ. ນີ້ ຄວາມຫຼາຍ ປາດ ພໍ່ແມ່ພີ່ນ້ອງເອີຍ ນີ້ ເຕັມແຕ່ເຫັດແດງໆ ເຫັດລະໂງກນີ້ແຫຼະ. ໂອ້ ໂອ້ ພໍໄດ້ອາຫານຕອນທ່ຽງຢູ່ ແບບນີ້ນີ້ ບໍ່ຄ່ອຍອຶດອາຫານໃນປ່າໃນດົງ ຄັນບາງຄົນຫາ. ໂອ້ ຄັກອີ່ຫຼີທຸກຄົນ ມີແຕ່ເຮົາເອົາໄວ້ຕອນທ່ຽງເຮົາຂຶ້ນໄປເກັບເນາະ. ອັນນີ້ກະຄືສ່ວນທີ່ເຮົາເສຍມື້ວານ ນີ້ ເຮົາເສຍມື້ວານນີ້ບໍ່ໄດ້ຖ່າຍ ພໍ່ແມ່ພີ່ນ້ອງເອີຍ ເພາະວ່າໄຟເບັດມັນບໍ່ພໍ ອີກຢ່າງເຮົາສາກໄຟໂທລະສັບມັນບໍ່ຄ່ອຍໄດ້ເນາະ ເພາະວ່າໄດ້ຂອງເຮົາກະບາງມື້ກະມັນເພ ຫຼືວ່ານ້ຳມັນບົກ ເພາະວ່າເຂົາເອົາຫຼາຍຄົນ ເພາະວ່າສະຖານທີ່ເຮົາຕັ້ງໄດ້ກະຄືບ່ອນດຽວ. ຄັນວ່າໄດ້ຂອງເຮົາສຸດທ້າຍອາດບໍ່ສາມາດເອົານ້ຳເນາະ. ໂອ້ ເພິ່ນເອົາເສຍລຽບຮ້ອຍນີ້ ເອົາເສຍປະມານມື້ໜຶ່ງ ສອງມື້. ບໍ່ແມ່ນວ່າໝາກ ກົກຂອງມັນງາມຢູ່ ຂຽວ. ໂອ້ ເບື້ອງຫັ້ນນີ້ສາລີຫຼາຍ ເບື້ອງນີ້ແຫຼະ ເຂົາປູກສາລີທີ່ຂະໜາດ. ສ່ວນເບື້ອງນີ້ນີ້ງາມຢູ່ ເຂົ້າມັນອອກມາ. ນີ້ ຖ້າຄືຊ່ວງເດືອນ 7 ເດືອນ 8 ນີ້ແຫຼະ ປະມານນັ້ນ ກໍຄືແຮ່ງຊິສູງເຂົ້າ ເພາະວ່າຊ່ວງໃກ້ມັນຊິຄອດ ຫຼືວ່າມັນຊິຖອກເນາະ. ນີ້ ນີ້ ໝາກແຕງນີ້ຄືເຮົາປູກແຖວນີ້ນີ້ ແຮ່ງງາມກວ່າອີກ. ກົກໝາກແຕງໂມ ແຕງໂມທີ່ເຮົາຊື້ໃນຂອງມັນຈາກຕະຫຼາດເນາະ. ນີ້ ໂອ້ ປາດ ເບິ່ງນີ້ນີ້ງາມຢູ່ ສາລີທຸກຄົນ. ງາມຢູ່ສາລີ ພໍ່ແມ່ພີ່ນ້ອງເອີຍ. ຂານີ້ ຂາກ້ອງຂອງເຮົາ ກໍຄືກົກແຄມນີ້ແຫຼະ ແຕ່ລະເທື່ອເຮົາໃຊ້ເນາະ ເຮົາຕັ້ງໄວ້ແບບນີ້ເລີຍ. ພໍ່ແມ່ພີ່ນ້ອງ ເຮົາເສຍຫຍ້າກະຄືໄດ້ສ່ຳນີ້ແລ້ວ. ເອົາ ພໍ່ແມ່ພີ່ນ້ອງ ມີແຕ່ເຮົາຊິພັກຜ່ອນຫາເຫັດເນາະ ເພື່ອມາເຮັດອາຫານຕອນທ່ຽງ. ພາເມຍໄປເລາະຫາເຫັດເນາະ ເພາະວ່າເພື່ອເຮົາຊິເຮັດອາຫານ. ໂອ້ ມາແລ້ວກະເຈີເລີຍ ເຫັດແດງ ເຫັດລະໂງກນີ້ແຫຼະ. ປາດ ເບິ່ງ ເບິ່ງ ໂອ້ ນີ້ ພໍ່ແມ່ພີ່ນ້ອງເອີຍ ນີ້ ໂອ້ ນີ້ ເອົາເລີຍ. ດຽວຖ່າຍກູກ່ອນ. ນີ້ເມຍຂຸດເລີຍ. ໂຕນີ້ນີ້ດອກຈຸ່ມໆ ຈຸ່ມໆ ງາມໆ ແບບນີ້ ພໍກິນກະແຊບນະ. ມັນຂາດ ຍັດເລີຍ ນີ້ ຍັດໃສ່ກະໂຫຼງ ຫຼືວ່າກະປຸກ. ໃສ່ ໂອ້ ເຫັດອີ່ຫຍັງ? ໂອ້ ເຫັດປວກ. ປາດ ເມຍຂອງເຮົາເຫັນ ປາດ ພີ່ນ້ອງເອີຍ ນີ້ ເຫັດປວກ ເຫັດປວກ ນີ້ ເອົາເລີຍ ເອົາເລີຍ ເຫັດປວກຈຸ່ມໆ. ປາດ ພຸ້ນ ເຫັດປວກໃຫຍ່ໆ ໂອ້ ນີ້ ໂອ້ຍ ຄັກຂະໜາດ ນີ້ ໂອ້ ເອົາເລີຍ ເອົາເລີຍ ດຶງເລີຍ ດຶງ ຄ່ອຍໆດຶງ ບໍ່ໃຫ້ມັນຫັກອັນນັ້ນ ຂາຂອງມັນ ນີ້ ງາມໆ ນີ້ ເຫັດບານໆ ນີ້ ໂອ້ ເຫັດຫຼາຍອີ່ຫຼີ ຊ່ວງນີ້ນີ້ ຂອງກິນ ຖ້າຝົນຕົກນີ້ ມີອາຫານຢູ່ແລ້ວ ເຮົາໝົກກະແຊບ ປະເພດເຫັດອັນນີ້ ກັບເຫັດປວກນີ້ ເຫັດປວກແຮ່ງແຊບທີ່ສຸດເລີຍ. ໄປເລາະຫາອີກ ບາງທີເຮົາເຈີເຫັດປວກອີກ. ເຮົາຊອກເບິ່ງຕາມໄຮ່ນີ້ແຫຼະ ກາງໄຮ່. ອັນນີ້ກໍຄືເຫັດ ເຫັດຄືກັນ ແຕ່ວ່າມັນແກ່ແລ້ວ. ເຫັດອັນນີ້ເວລາເຮົາກິນຄ່ອນຂ້າງ ມັນແຂງໜ້ອຍໜຶ່ງເນາະ ຫຼືວ່າມັນຫຍາບ. ນີ້ ເຫັດອັນນີ້ເຮົາບໍ່ຕ້ອງເອົາ ເພາະວ່າມັນແກ່ແລ້ວ. ໂອ້ ບັນຍາກາດມື້ນີ້ນີ້ ຄືປະມານ 2-3 ໂມງຝົນຊິຕົກ ແບບນີ້ແຫຼະ. ເຮົາເສຍຫຍ້າກໍບໍ່ຄ່ອຍຮ້ອນ ເພາະວ່າບັນຍາກາດບໍ່ໄດ້ແດດເນາະ. ໂອ້ ພໍ່ແມ່ພີ່ນ້ອງເອີຍ ເພາະວ່າບັນຍາກາດນີ້ເຕັມແຕ່ນ້ຳໝອກລົງ. ນີ້ ຢູ່ໃສ? ໂອ້ ນີ້ ເຫັດລະໂງກເນາະ. ໂອ້ ດອກບານໆແລ້ວ. ໂຕນີ້ນີ້ຄືຊິແມ່ນ 2-3 ມື້ນີ້ແຫຼະ ມັນເກີດມາ. ມາເບິ່ງໃກ້ໆເດີ ຊິຂຸດເອົາເລີຍ. ນີ້ຫຼາຍ ຫຼາຍ. ໂອ້ ໂຕນີ້ມັນຢາກເນົ່າແລ້ວ ເຮົາບໍ່ເອົາກໍໄດ້ໂຕນີ້ ເພາະວ່າມັນເນົ່າ. ເອົາແຕ່ໂຕຈຸ່ມໆ. ໂອ້ ຄັນຄືຢູ່ໃນເມືອງນີ້ເຮົາໄດ້ຂາຍຢູ່ ເພາະວ່າເຂດບ້ານນອກນີ້ບໍ່ມີບ່ອນຂາຍ. ຄັນວ່າໄດ້ກະມີແຕ່ກິນ. ນີ້ບ່ອນໜຶ່ງອີກ. ໂອ້ ຄັນຄືບ່ອນບ່າວປອກລົງໄປຮຽນ ຊ່ວງຕອນຍັງບ່າວປອກຮຽນເນາະ ເລາະໄປກັບອ້າຍ ເລາະໄປຫາເກັບ ໄດ້ຂາຍຢູ່. ຄືເຫັດປວກນີ້ໂລລະແສນແຕ່ກີ້ ແຕ່ວ່າມາບ້ານເຮົານີ້ລາຍໄດ້ບໍ່ຄ່ອຍມີ ເພາະວ່າບໍ່ມີຄົນຊື້ເນາະ. ນີ້ ງາມໆ. ນີ້ເລີຍຕຸດໆ ພໍ່ແມ່ພີ່ນ້ອງ ເບິ່ງຄວາມງາມ ເຫັດຈຸ່ມໆ ໄດ້ຫຼາຍຢູ່ບໍ່? ຫຼາຍ. ໂອ້ ຄັນເຮົາເອົານີ້ເຕັມອີກ ໂຕນີ້ກະບາງທີເຕັມ ແຕ່ວ່າເຮົາຍັງຊິໄປເອົາຕອນແລງ ເພາະວ່າຄັນເຮົາເອົາຕອນນີ້ນີ້ ໂຕເຮົາຊິເອົາເມືອບ້ານນີ້ມັນຫ່ຽວເນາະ. ໂອ້ ເຕັມກະປຸກ ຫຼືວ່າເຕັມກະໂຫຼງນີ້ແຫຼະ. ພາກັນຍ່າງເມືອຖຽງກ່ອນ ເພາະວ່າເຮົາໄດ້ສ່ຳອາຫານຂອງເຮົາສາມຄົນ ພໍໄດ້ກິນຢູ່. ຫຼາຍຄົນກໍຄືຊິກິນບໍ່ເບິດ ຄັນວ່າເຮົາເລາະເອົາຕາມໄຮ່ຂອງເຮົາ. ຮອດຖຽງແລ້ວ ນີ້ປະເພດໝາກແຕງທີ່ເຮົາປູກແຖວນີ້ ງາມຢູ່. ນອນກໍໄປນຳ ເຮົາໄປໃສເພິ່ນກໍໄປນຳ ເພາະວ່າຄູ່ເທື່ອເຮົາໄປໄຮ່ເພິ່ນກໍໄປ ບ່ອນໃດທີ່ເຮົາຢູ່ເພິ່ນກໍໄປຢູ່ບ່ອນຫັ້ນແຫຼະ. ນີ້ ພາເມຍໄປລ້າງ ຫຼືວ່າໄປທຳຄວາມສະອາດ ທຳຄວາມສະອາດອັນນັ້ນເຫັດເນາະ ເຮົາໄປລ້າງໃຫ້ມັນສະອາດ ຢູ່ຫ້ວຍ ຫ້ວຍຂອງເຮົາກໍຄືຢູ່ລຸ່ມ ລຸ່ມໂຕນັ້ນແຫຼະ ເຮົາໄດ້ເຮັດທ່ານ້ຳ ຜູ້ປູກເຂດນີ້ ເພາະວ່າພີ່ເອື້ອຍໃຫ້ບ່າວປອກປູກໝາກແຕງກັບໝາກອຶ ເຮົາກໍເລີຍປູກ ແລ້ວກໍສາລີນີ້. ທຳການລ້າງໝໍ້ເນາະ. ເຮົາໄດ້ກໍຄືເຕັມຖ້ວຍເນາະ. ອັນນີ້ກໍຄືຍອດຂ່າ ເມຍຂອງເຮົາທຳການປອກ. ໄປເມືອ ວ່າເຮົາລ້າງສຳເລັດຮຽບຮ້ອຍເນາະ ຊິອອກຍ່າງເມືອ ຍ່າງເມືອທ່ຽງນີ້ແຫຼະ. ທຳການສຸມໄຟເນາະ. ພໍແລ້ວສຳລັບນ້ຳ ເພາະວ່າບ່ອນເຮັດກໍມີນ້ຳຢູ່ຂ້າງເລີຍ. ໂອ້ ມັນລຸ ອ້າຍ ນ້ຳພົດຮຽບຮ້ອຍ ໃສ່ເລີຍ ຫົວສີໄຄ ກະໃສ່ໝາກເຜັດລົງໄປກ່ອນ. ອັນນີ້ກໍຄືຂຽດ ຂຽດທີ່ອ້າຍຂອງເຮົາຫາໄດ້ເນາະ ເພິ່ນແບ່ງໃຫ້ເຮົາປະມານສາມສີ່ໂຕນີ້ແຫຼະ ເຮົາກໍຄືເອົາໄປໃຫ້ ເພາະວ່າເຮົາໃສ່ກັບເຫັດເລີຍ. ນີ້ກໍຄືເມຍໃສ່ຍອດຂ່າເນາະ ລ້າງອອກທີ່ເຮົາຕາກໄວ້ເນາະ ວ່າຢາກ ມີແຕ່ເຮົາຊິໃສ່ເຫັດເນາະ. ນີ້ເຮົາຊິເລີ່ມໃສ່ຜົງຊູລົດເນາະ ນີ້ ຈາກນັ້ນກໍໃສ່ເກືອ. ປາແດກກິນແວວເດີ ໃສ່ຫອມບົວສຸດທ້າຍເນາະ ແລ້ວກໍປົງເລີຍ. ຄ່ອຍປົງເດ້ ມັນຮ້ອນ. ອັນນີ້ກໍຄືທີ່ເຮົາໝົກເນາະ ລອງໝົກ ໃສ່ແຕ່ເກືອແປ້ງນົວ ແລ້ວກໍເຄື່ອງຫອມ ໝາກເຜັດບໍ່ໄດ້ໃສ່. ໃສ່ເຄື່ອງຫອມເລີຍ ກະສ່ວນໝາກເຜັດເຮົາບໍ່ໄດ້ໃສ່ເນາະ ເພາະວ່າເກືອກັບຜົງຊູລົດເຮົາປົນກັນ ບໍ່ຮູ້ວ່າຊິພໍດີຫຼືບໍ່. ໃນການຫໍ່ເລີຍແບບນີ້. ໂອເຄ. ໂອ້ ຢູ່ໃນນີ້ມັນພົດ ເພາະວ່າໄດ້ຍິນສຽງມັນດັງ. ເຈົ້ານາຍ ເບິ່ງປາດູ ນີ້ ປາໂທ້ ໜ້າກິນເລີຍ ແກງເຫັດຂອງເຮົາ. ນີ້ ຍັງມີອີກໝົກ ຍັງບໍ່ທັນສຸກເນາະ. ໂອ້ ເບິ່ງ ເບິ່ງ ແກະໃຫ້ເບິ່ງ ສຸກຫຼືບໍ່. ໂອ້ ກິ່ນຫອມຂະໜາດ. ປາດ ຍົກຂຶ້ນ ຍົກຊັ້ນທີສອງຫັ້ນ. ນີ້ ສ່ວນອັນນີ້ກໍຄືໝົກ. ຫອມ. ມາ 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 ມາກິນເຂົ້າທ່ຽງກັບພວກເຮົາສາມຄົນ ຈະມີໝົກເຫັດເນາະ ແລ້ວກະຕົ້ມ ແກງເຫັດ. ເດີ ບາງອັນ. ເຂົ້າມັນປົນກັບເຂົ້າເນາະ. ຊຸບທີ່ເພື່ອພິການຊຸບຜັກ. ທຸກຢ່າງ ມັນຈະເຈີໝົດ. ໃຫ້ໝາເນາະ. ນອນ. ໂອ້ ມັນເຮັດຖ້າກິນເຂົ້າ. ເກືອມັນ ປະໃຫ້ມັນໃຫຍ່ ໃຫຍ່ກວ່ານີ້ອີກ ເທະຢູ່ ງາມດີ. ຄືມາປີກາຍປີຊືນ 3-4 ປີທີ່ແລ້ວ ໝາສີຂາວໃຫຍ່ກວ່ານີ້ ແຕ່ວ່າຖືກມັນປະສົມພັນຢູ່ເຮືອນ ກໍເລີຍທາງເຂົາບອກໃຫ້ເຮົາຂ້າເນາະ ກໍເລີຍເຂົາຂ້າຖິ້ມ. ເປັນຕາເສຍດາຍ ໝາຂອງເຮົາໃຫຍ່ຂະໜາດ ເພາະວ່າຊ່ວງນັ້ນຍັງບໍ່ທັນໄດ້ຖ່າຍຄລິບແບບນີ້. ເອົາ ພີ່ນ້ອງ ຫຼັງຈາກທີ່ເຮົາກິນເຂົ້າກິນນ້ຳສຳເລັດຮຽບຮ້ອຍ ເຮົາກໍອອກໄປເຈ້ຍຫຍ້າຕໍ່ເນາະ ເພາະວ່າເຮົາເຈ້ຍຮອດ 2 ໂມງ ຫຼືວ່າ 3 ໂມງ ເຮົາຈຶ່ງຄ່ອຍອອກຍ່າງເມືອ. ປາດ ພໍ່ແມ່ພີ່ນ້ອງເອີຍ ເບິ່ງນີ້ນີ້ ຝົນຊິຕົກພຸ້ນນະ ມືດຄຶ້ມເລີຍ ລົງມາທາງພູນີ້ຕົກກ່ອນແລ້ວ ແຕ່ວ່າເບື້ອງເຮົາຍັງບໍ່ທັນຕົກ ພຽງແຕ່ວ່າມັນບໍ່ແດດເນາະ. ນີ້ ປາດ ທຸກຄົນເອີຍ ມືດຄຶ້ມເລີຍ ບັນຍາກາດ. ອັນນີ້ກະເຮົາມາເຮັດຮອບສອງ ຫຼືວ່າຮອບສຸດທ້າຍເນາະ ກ່ອນຊິເມືອບ້ານ. ພີ່ເອື້ອຍຂອງເຮົາ ແຕ່ວ່າຄົນຕັດໄມ້ກະຍັງເຂົາເຮັດເນາະ ຄັນວ່າຝົນຕົກນີ້ເຂົາເຈົ້າກະເມືອຄືກັນ. ໂອເຄທຸກຄົນ ສຳລັບຄລິບນີ້ກະຊິຈົບລົງພຽງເທົ່ານີ້ເນາະ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວປອກເຮັດຄລິບຕໍ່ໄປ. ຂໍຂອບໃຈ.